ນການໄປສະຫຼຸບງານ ແລ້ວກໍເລື່ອງອາລົມປະສົມກັນໄປ ເພື່ອໃຫ້ໄດ້ຊັດເຈນສອງດ້ານ. ຂໍນອບນ້ອມພະລັດຕະນະໄຕ ກາບຄາລະວະຫຼວງພໍ່ມະຫາດິເລກ ທ່ານພະຄູຄຳແດງ ແລະກະທ່ານມຸງຄຸນ ອາຈານໄຊຍະທຳ ເຄົາລົບຮັກແພງຍາດຕິທຳທຸກໆຄົນ. ກ່ອນອື່ນ ອັນນີ້ຕ້ອງຂໍໂທດໄວ້ກ່ອນແຫຼະ. ຄັນໃຫ້ເວົ້າທາງທຳນີ້ ແປວ່າໃຈມັນຂຶ້ນໂລດ. ຄັນໃຫ້ມາເວົ້າທາງໂລກນີ້ ມັນໄດ້ຄຶດ. ຄັນຄຶດແລ້ວນີ້ ແປວ່າເວົ້າຕາມຊື່ຊະ, ຄັນໄດ້ຄຶດແລ້ວມັນໄດ້ໃຊ້ສະໝອງ ແລ້ວຄືວ່າເມື່ອຍໆ ແລ້ວກໍຢ້ານອີກ. ແຕ່ພໍເວົ້າເລື່ອງທຳມະແລ້ວ ມັນຄືກັນກັບວ່າ ຈຸດມຸ່ງຫວັງພຽງແຕ່ວ່າຢາກໃຫ້ຍາດຕິທຳເຂົ້າໃຈ. ລາງເທື່ອບໍ່ຫັນໃຈກໍໄດ້ ເພິ່ນນະເວົ້າຫັ້ນນະ. ບັດມາເວົ້າໂຕນີ້ ຄຶດຈັກຊິເວົ້າຈັ່ງໃດຖືກ ຈັກຊິເວົ້າຈັ່ງໃດແມ່ນ. ຈຶ່ງວ່າຂໍກາບຂໍໂທດໄວ້ກ່ອນ ຖ້າວ່າລືມສິ່ງໃດ ຫຼືວ່າຈັ່ງໃດກໍໄດ້ດີ. ດີໃຈຫຼາຍທີ່ວ່າໄດ້ມີໂອກາດນຳທຳມະ ທຳມະທີ່ວ່າຕາມໂຕເອງເຂົ້າໃຈວ່າເປັນທຳມະທີ່ຖືກຕ້ອງຕາມທີ່ພະພຸດທະເຈົ້າເຮົາຕ້ອງການໃຫ້ເຮົາຮັບຮູ້. ເພາະວ່າຂ້ານ້ອຍເອງກໍເປັນຜູ້ໜຶ່ງທີ່ວ່າຕັ້ງແຕ່ນ້ອຍມາວ່າຢູ່ໃນສາສະໜາພຸດຕະຫຼອດ, ແຕ່ເຮົາບໍ່ເຄີຍເຂົ້າໃຈສາສະໜາພຸດທີ່ແທ້ຈິງ, ຈົນໄດ້ມາປະຕິບັດທຳ ພໍໄດ້ຮູ້ເລັກໆນ້ອຍໆນີ້ ກະຮູ້ແລ້ວວ່າສາສະໜາພຸດເຮົາມັນແຕກຕ່າງກັບທີ່ເຮົາຄຶດ. ບັດນີ້ຈຶ່ງວ່າຢາກເຜີຍແຜ່ໃຫ້ຜູ້ອື່ນທີ່ບໍ່ມີໂອກາດ ຄືຕົວເອງຂອງຂ້ານ້ອຍນີ້ແຫຼະ. ຄັນເວົ້າແລ້ວມັນກະຢາກວົງໄປຫາທຳມະໂລດເນາະ. ສະນັ້ນຈຶ່ງວ່າຢາກໃຫ້ດີໃຈຫຼາຍທີ່ວ່າຢ່າງໜ້ອຍຫັ້ນນະ ເຮົາຮູ້ຂອງແທ້ຂອງຈິງຫັ້ນນະ. ເຖິງວ່າມັນຊິມີໜ້ອຍຄົນກະຄືກັນກັບອັນສະເກັດໄຟ ມັນສາມາດໄໝ້ປ່າໄດ້. ສະນັ້ນນະ ເຮົາທຸກຄົນນະມີສະເກັດໄຟຢູ່ໃນໂຕ ແລ້ວເຮົາຊິໄປຈູດບ່ອນໃດໃຫ້ມັນເຜົາມັນໄໝ້ຫັ້ນນະ. ສິ່ງທີ່ຖືກສາສະໜາພຸດເຮົາຖືກກຳນົດຜິດພາດມາຕັ້ງດົນຕັ້ງນານ ແລ້ວເຮົາຊິປ່ອຍໃຫ້ເປັນຈັ່ງຊີ້ຕະຫຼອດໄປບໍ່ ຫຼືວ່າເຮົາຊິບໍ່ຊ່ອຍເຫຼືອກັນ? ທຸກຄົນຕ້ອງຮຽນຮູ້ຈາກໂຕເອງສາກ່ອນ, ຮຽນຮູ້ຂອງແທ້ຂອງຈິງສາກ່ອນ. ເລື່ອງສາສະໜານີ້ບໍ່ແມ່ນງ່າຍໆເດ້. ຄັນໄປເວົ້າປ່າວປະກາດຜິດນະ ມັນຜິດເລີຍລະ ອອກບໍ່ໄດ້ເດ້. ມັນແກ້ໄຂ ສະນັ້ນ ມັນເປັນໄດ້ສອງແງ່. ຖ້າເວົ້າຜິດຫັ້ນນະ ເຮົາເອົາຄວາມຜິດເຂົ້າໄປໃນສະໝອງລະ ບໍ່ສາມາດລົບລ້າງໄດ້ງ່າຍໆ. ມັນບໍ່ຄືລົບລ້າງເມໂມຣີຂອງຄອມພິວເຕີໃດ໋. ໂຕນີ້ຄັນມັນຖືກອັດເຂົ້າໄປແລ້ວ ເອົາໂຕໃໝ່ມາແລ້ວ ຄົນຈະບໍ່ຮັບ. ສະນັ້ນຫັ້ນນະ ເຮົາຕ້ອງໄດ້ພິຈາລະນາໃຫ້ມັນຄັກໆ. ຂໍໂທດຫຼາຍໆ ຖ້າວ່າຜູ້ໃດຍັງຮັບບໍ່ໄດ້ ທີ່ວ່າມື້ນັ້ນຂ້ານ້ອຍໃຫ້ທຳມະໄປ, ຂ້ານ້ອຍໃຫ້ແຕ່ຕົ້ນຈົນສຸດເລີຍ, ໃຫ້ຈົນເຖິງແບບວ່າ ຈົນຕາຍ, ຈົນສາມາດຮູ້ຕົວເອງໄດ້ວ່າເວລາຕາຍໄປໃສ ແລະ ເວລາທີ່ເພິ່ນໃຫ້ຊົ່ວໂມງໜຶ່ງມັນບໍ່ພໍກັບຄວາມຕ້ອງການ. ສະນັ້ນນີ້ຫຼວງພໍ່ຕ້ອງເວົ້າໄວ້ກ່ອນ 15 ນາທີເດີແມ່ອອກເບ, ເພາະວ່າສິ່ງທີ່ຂ້ານ້ອຍເວົ້າອອກມາ ມັນບໍ່ໄດ້ເວົ້າອອກມາຈາກເຮົາໄປຟັງຜູ້ໃດ, ເຮົາຮູ້ດ້ວຍໃຈເຮົາ. ສະນັ້ນແມ້ແຕ່ຄຶດເຮົາກໍບໍ່ໄດ້ຄຶດ, ມັນເປັນ ເຖິງຊິອາໄສສັນຍາຄວາມຈຳໄດ້ໝາຍຮູ້, ແຕ່ມັນເປັນອັດຕະໂນມັດເຂົ້າມາໃນ ມັນຄືກັນກັບສິ່ງໃດມັນປາກົດຂຶ້ນໂລດ, ມັນເວົ້າອອກມາໄດ້ຢ່າງບໍ່ຄຶດວ່າຊີ້ຊະ. ແຕ່ໂຕນີ້ນີ້ ຄັນຊິມາເວົ້ານຳນີ້ກໍກາບຂໍໂທດໄວ້ກ່ອນ ຖ້າມີຫຍັງຜິດພາດ. ແລ້ວກໍໂດຍສະເພາະ ເຮົາຂໍຂອບໃຈນຳພວກແມ່ຄົວທຸກໆຄົນ, ເພາະວ່າຂ້ານ້ອຍເຄີຍໄປປະຕິບັດຫຼາຍບ່ອນແລ້ວ, ຂ້ານ້ອຍບໍ່ມີຄວາມສະດວກສະບາຍປານນີ້, ໂດຍສະເພາະວັດສີມົງຄຸນເຮົາມີບ່ອນນອນທີ່ສະດວກສະບາຍ, ເຮົາມີຫ້ອງນອນ, ມີກຸນແຈ. ທີ່ຂ້ານ້ອຍເຄີຍໄປປະຕິບັດມາ, ຂ້ານ້ອຍໄດ້ນອນເຕັນ, ລາງເທື່ອກໍຝົນຕົກ, ນ້ຳຮົ່ວເຂົ້າມາ, ແລ້ວກໍເລື່ອງອາຫານການກິນນີ້ ອັນນີ້ ຂ້ານ້ອຍເຄີຍຖືກມາແລ້ວ, ຈຶ່ງຢາກໃຫ້ຍາດຕິທຳຫັ້ນໄດ້ກິນຢູ່ສະບາຍ, ໄດ້ມີຫຍັງ, ມີຈິດໃຈນັ້ນ, ເພາະວ່າຂ້ານ້ອຍໄປປະຕິບັດນີ້ ກໍບໍ່ແມ່ນເວົ້າແຫຼະ, ບາງເທື່ອເຮົາໄປຢູ່ໄກ ຢູ່ປ່າຢູ່ດົງ, ເຮົາຊິມີອາຫານສົມບູນແບບນີ້ບໍ່ມີ, ມື້ອົດມື້ອີ່ມ. ແຕ່ວ່າອາໄສກຳລັງໃຈ ຫຼວງພໍ່ກໍບອກນະ, ໂຍມເບ ເຈົ້າກິນເພື່ອຢູ່ ຫຼືວ່າຢູ່ເພື່ອກິນ? ກໍຄຶດຢູ່ວ່າຕອບຜິດນີ້ກໍຊິນັ້ນອີກ. ໂອ້ ຢູ່ເພື່ອກິນເປັນແນວໃດ? ພິຈາລະນາສາກ່ອນ, ກິນເພື່ອຢູ່ເປັນຈັ່ງໃດ? ກໍເລີຍຕອບເພິ່ນໄປວ່າ ຄັນຜິດມັນກໍຜິດເນາະ, ກິນເພື່ອຢູ່. ຕອບເພິ່ນ, ເພິ່ນ ຖືກແລ້ວວ່າຊັ້ນ. ກໍເລີຍເບິ່ງວ່າ ຕະອິດກໍເບິ່ງ ເພາະວ່າຢູ່ຫັ້ນເຮົາບໍ່ໄດ້ເປັນຈັ່ງຊີ້ ໄກກັນຫຼາຍ. ສະນັ້ນ ແມ້ກະທັ່ງລາງເທື່ອໄປຢູ່ບ່ອນໜາວໆ ເຮົາຂີ່ເຮືອບິນໄປເດ້. ຂ້ານ້ອຍຂີ່ເຮືອບິນໄປ ສ່ວນຫຼາຍໄປຜູ້ດຽວ ບໍ່ມີໃຜເປັນໝູ່ ຈຶ່ງວ່າຢາກໄດ້ຍາດຕິທຳຫຼາຍໆຄົນມາ. ແຕ່ວ່າຄວາມທີ່ວ່າໄປຮຽນ 3 ມື້ ໄປຮຽນ 3 ມື້ຢູ່ບ້ານຄົນ ລະເອົາມາເຮັດຢູ່ເຮືອນ ເຮັດໄປເຮັດມາລະມັນໄດ້ຄວາມຮູ້ສຶກຕົວທີ່ວ່າສາມາດຊ່ອຍເຮົາອອກຈາກ ຂ້ານ້ອຍເປັນຄົນອາລົມຮ້າຍ. ອ້າຍສຸກເວົ້າຖືກແລ້ວ ສອງເອື້ອຍນ້ອງນີ້ເກັ່ງຄືຫຍັງນີ້ ອາລົມຮ້າຍ ອ້າຍສຸກລາວເຫັນ ບໍ່ແມ່ນຮ້າຍທຳມະດາ. ອາຈານແດງຍັງແກ່ງໃສ່ແຕ່ອອກນອກ ຂ້ານ້ອຍແກ່ງໃສ່ຄົນ ແນໃສ່ວ່າມັນຊິຖືກບໍ່ ພຸ້ນເດ້ ຂ້ານ້ອຍ ຊັດໃສ່ໄປປານວ່າຊິ ຄັນຫຼົບບໍ່ທັນນີ້ແປວ່າເຈັບບໍ່ແມ່ນທຳມະດາພຸ້ນເດ້. ຊັດເຂົ້າໄປນີ້ຈົນວ່າແບບວ່າຄັນບໍ່ຖືກໃຈນີ້ ໂທ້ ໂທສະຂ້ານ້ອຍແຮງ. ແບບທຳມະນີ້ແຫຼະ ຄັນຊິເຮັດທຳມະ ແຕ່ວ່າມີຄວາມຕັ້ງໃຈວ່າຊິເຮັດຫຍັງນີ້ຕ້ອງເອົາ ຄັນວ່າພິສູດກໍພິສູດແທ້ ຕັ້ງໃຈ ຢ່າງໜ້ອຍຈຸດດີ ອັນນີ້ບອກໃຫ້ນັກປະຕິບັດທຳໝົດທຸກຄົນເລີຍ ຈຸດດີ ຈຸດຮ້າຍມັນກາຍເປັນຈຸດດີກໍມີ. ຈຸດດີຄືຂ້ານ້ອຍປະຕິບັດທຳມະບໍ່ເຄີຍຢາກໄດ້ຫຍັງ ເພາະວ່າມັນເລີຍເອົາໂຕຕັນຫາອອກໄດ້ ເພາະວ່າການປະຕິບັດນີ້ພິສູດກັບຢາກຮູ້ມັນຕ່າງກັນເດ້. ພິສູດວ່າມັນມີຈິງຫຼືບໍ່ຈິງ ມັນໄປເຂົ້າກາມະສູດແບບວ່າເຊື່ອແດ່ບໍ່ເຊື່ອແດ່ ແຕ່ກໍຕ້ອງມັນລອງເບິ່ງ ພິສູດເບິ່ງ. ຄັນວ່າຄືພະພຸດທະເຈົ້າມາສອນວ່າເອົາບໍ່ ບໍ່ເອົາໂລດກໍບໍ່ດີ ຄັນເອົາໂລດກໍບໍ່ດີ. ສະນັ້ນລອງພິສູດ ຄັນພິສູດນີ້ເຮົາຕ້ອງຕັ້ງໃຈເດ້. ຄັນເຮົາພິສູດຜິດວ່າເພິ່ນບໍ່ດີນີ້ ລາງເທື່ອເຮົາໄປບໍ່ຖືກກໍມີ. ລາງເທື່ອວ່າເພິ່ນດີ ຈັກເຮົາໄປຖືກໄປຜິດ. ສະນັ້ນຂ້ານ້ອຍເລີຍເອົາໂຕເອງ ເອົາຂັນຫ້ານີ້ແຫຼະ ຂອງໂຕເອງນີ້ແຫຼະ ເປັນທີ່ປະຕິບັດ. ມັນເລີຍມາຖືກວ່າເຮົາຊິໄປຢູ່ໃສກໍດີ ເຮົາຕ້ອງໄດ້ເອົາທາດສີ່ຂັນຫ້າເຮົາໄດ້ໄປນຳ ໄປປະຕິບັດ. ທຸກຄົນມີກາຍມີໃຈໝົດແລ້ວ. ຫຼວງພໍ່ຕື່ມເຂົ້າໄປອີກວ່າ ພຸດທະຢູ່ໃນໂຕເອງມີໝົດທຸກຄົນ ມີໝົດ ເພາະວ່າເຮົາມີກາຍມີໃຈໝົດເດ້. ບໍ່ວ່າຜູ້ໃດກໍ ແມ້ແຕ່ພະພຸດທະເຈົ້າເພິ່ນກໍມີກາຍມີໃຈເນາະ ແຕ່ເພິ່ນມີປັນຍາຫຼາຍຊື່ໆ. ບັດນີ້ຂ້ານ້ອຍກໍດີໃຈຫຼາຍ ຍັງເວົ້າຕໍ່ບໍ່ແລ້ວ ໄປບາງບ່ອນໜາວໆ ເວົ້າຊື່ໃຫ້ຟັງຊະ ຜ້າຫົ່ມກໍບໍ່ໄດ້ເອົາໄປ ເອົາຫີບນ້ອຍໆໄປ ເພາະວ່າເຮົາໄປທາງເຮືອບິນແລ້ວ ເອົາອອກໂລດ ບໍ່ຕ້ອງໄດ້ໄປເອົາຢູ່ບ່ອນອັນນັ້ນ. ບັດນີ້ເວລາໜາວມານີ້ນະ ໜາວກວ່າຢູ່ນີ້ຫຼາຍເທົ່າເດ້ ລົມແຮງ ພັດ ບໍ່ມີຜ້າຫົ່ມ ແລ້ວກໍນອນສະຫຼົ້ງ ນອນແບບນ້ອຍໆ ຄົດໆ ຕ້ອງໄດ້ ມັນນອນບໍ່ຫຼັບເດ້ ມັນໜາວ. ໄຂເອົາຫີບເສື້ອຜ້າ ແລ້ວເອົາເສື້ອແຕ່ລະໂຕ ແຕ່ລະໂຕນະ ອອກມາປົກໆໆໂຕເອງ ກໍຍັງນອນບໍ່ໄດ້ ເພາະວ່າລົມມັນຍັງເຂົ້າທາງຂ້າງອີກ. ເຮົາເຄີຍຫົ່ມຜ້າທີ່ວ່າອຸ່ນໆ ຢູ່ສະບາຍຫັ້ນນະ. ໂອ້ ຂ້ານ້ອຍເຫັນທຸກຫຼາຍ. ຄັນຖ້າເປັນບາງຄົນອາດຈະທໍ້ແທ້ ແຕ່ວ່າຂ້ານ້ອຍກໍສູ້ ເພາະວ່າເຮົາໄດ້ຊິມລົດພະທຳໜ້ອຍໜຶ່ງນະ ມັນເຮັດໃຫ້ເຮົາມີກຳລັງໃຈ ວ່າເຮົາຢາກຮູ້ຕໍ່ໄປວ່າມັນເປັນຈັ່ງໃດ ມັນຊິເປັນຈັ່ງໃດແທ້ບໍ່ ແມ່ນແນວໃດ ສິ່ງທີ່ພະພຸດທະເຈົ້າເວົ້າມາເປັນແນວໃດ. ສະນັ້ນ ຂ້ານ້ອຍກໍເລີ່ມປະຕິບັດຈົນມາເຖິງທຸກວັນນີ້ເກືອບ 5 ປີແລ້ວ. ບໍ່ແມ່ນວ່າເຮົາຊິເຂົ້າໃຈໄດ້ດີໂລດ ເຮົາກໍທ້ອນຊັ້ນແຫຼະ ມີຣີທຣີດແຕ່ລະເທື່ອກໍໄປເຂົ້າ ຄືເວົ້າລະບິນໄປ ໄດ້ຫຍັງບໍ່ໄດ້ຫຍັງ ເຮັດຈັ່ງໃດກໍແບບວ່າໃຈສູ້ນະ. ໄປຕຳອິດນີ້ ນັ່ງຢູ່ ບັດນີ້ເຂົາກິນອາຫານກັນມາໝົດ ບັດມາຮອດໂຕເອງ ເຫັນເຂົາຂົ້ວເຫັດ ກໍເບິ່ງ ໂອ້ ມື້ນີ້ລອງຊິໄດ້ຊີມຂົ້ວເຫັດເນາະ. ມາຮອດຜູ້ທີ່ຕໍ່ໄປຫັ້ນນະ ເຫັດເຫຼືອສອງດອກ ລາວວ່າ ໂອ້ຍ ລາວຈົ່ງໄວ້ໃຫ້ດອກໜຶ່ງໃຫ້ກິນກັບໄຂ່ເນາະ ໄດ້ຊີມ ຈັກຊີມເດ້ ທັງໆທີ່ຢູ່ບ້ານບໍ່ເຄີຍຫຼຽວເບິ່ງອາຫານແບບນີ້ນະ. ລາວຕັກເອົາໄປໝົດທັງສອງດອກ ຫົວໃຈຕົກລົງໄປ ບໍ່ໄດ້ຊີມ ໄປນັ່ງປະຕິບັດຢູ່ ນັ່ງປະຕິບັດຢູ່ ເບິ່ງແມ້ຄວາມກິເລດເຮົາຫຼາຍຫັ້ນນະ ນ້ອຍໃຈຢູ່ ອັນບໍ່ໄດ້ຊີມເຫັດນະ ທັງໆທີ່ ສາທຸ ອັນນີ້ບໍ່ໄດ້ແມ່ນວ່າປະໝາດອາຫານການກິນ ຢູ່ບ້ານບໍ່ເຄີຍຫຼຽວເບິ່ງອາຫານແບບນີ້ ແຕ່ເພາະວ່າສາມີເປັນຄົນທີ່ທຳອາຫານຕ້ອງໃຫ້ມີແບບວ່າເຄື່ອງຢູ່ໃນເຮືອນ ອັນແບບວ່າມີຊີ້ນ ມີໄກ່ ມີຫຍັງໃຫ້ມັນຄົບໜ້າໂຕະຫັ້ນນະ. ຄັນຈັດນີ້ ຂ້ານ້ອຍເປັນຜູ້ຈັດການເລື່ອງອາຫານ ຕ້ອງໃຫ້ມີຈັ່ງໃດ ມັນມີແນວໃດຄົບ. ບັດໄປຢູ່ຫັ້ນ ເຂົາເຈົ້າກິນຫຍັງແລ້ວ ເຫັນເຫັດມາຍັງດີໃຈ ເບິ່ງແມ້ ຄວາມທີ່ວ່າ ເຮົາຕ້ອງເອົາກິເລດອອກຈາກເຮົານະ. ບັດມາຮອດໂຕເອງບໍ່ໄດ້ກິນ ໄປນັ່ງຍົກມືຊີ້ນະ ຢາກນ້ຳຕາອອກຢູ່ ຄຽດວ່າບໍ່ໄດ້ກິນເຫັດດອກໜຶ່ງຫັ້ນນະ ຄຽດ ຄຽດ ຄຽດຢູ່ໃນໃຈຫັ້ນນະ ຈົນເອົາອອກຈົນໄດ້ເດ້. ປະຕິບັດໄປປະຕິບັດມາ ໂອ້ ມັນເປັນຈັ່ງຊີ້ເນາະ ຄົນເຮົານີ້ເນາະ ຄວາມເຫັນແກ່ໂຕຂອງເຮົາ ຄວາມເອົາແຕ່ໃຈຂອງເຮົາຫັ້ນນະ. ຫຼັງຈາກນັ້ນຖອດອອກໄປໄດ້ ໂອ້ ມັນບໍ່ໄດ້ແມ່ນຫຍັງເລີຍ ບໍ່ໄດ້ມີຄວາມສຳຄັນຫຍັງ ເຮົາໄປໃຫ້ຄວາມສຳຄັນມັນຕ່າງຫາກ. ເພາະກິເລດຂອງເຮົານີ້ມັນຍັງຍຶດ ມັນກວ່າຊິມັນອອກ ປ່ອຍອອກແຕ່ລະເລັກລະນ້ອຍ ບໍ່ແມ່ນວ່າຊິບາດດຽວເດ້ ໂຍນຖິ້ມກໍໄດ້ ໂຍນຖິ້ມໄປເທື່ອເລັກລະນ້ອຍ ແລ້ວກໍປະຕິບັດໄປ ກໍແຕ່ລະເທື່ອກໍເຂົ້າຣີທຣີດ ແຕ່ວ່າທີ່ສຳຄັນທີ່ສຸດ ເວລາຫຼວງພໍ່ໃຫ້ອາລົມ ຫຼືວ່າມີຫຍັງນີ້ ຂ້ານ້ອຍນີ້ຊິກຳນົດ ຍົກມືຢູ່ຕະຫຼອດ ເຄື່ອນໄຫວຢູ່ຕະຫຼອດ ເພາະວ່າຂ້ານ້ອຍເຂົ້າໃຈວ່າເວລາການເຮົາເຄື່ອນໄຫວ ເວລາຟັງທຳມະນະ ຈິດເຮົາຕັ້ງໝັ້ນ ເຮົາສາມາດຮັບຄວາມຮູ້ຈາກເພິ່ນແບບວ່າ ລາງເທື່ອກໍຂາດສະຕິ ແບບວ່າເພິ່ນຖາມໄປ ບໍ່ເຈດຕະນາຖາມ ເຮົາກໍຕອບປັບ ປັບ ປັບໄປ ເພາະວ່າຈິດເຮົາກຳນົດໄປນຳຄຳເວົ້າຂອງເພິ່ນຢູ່ຕະຫຼອດ ແລ້ວມັນຊິຖືກບໍ່ ບໍ່ຖືກບໍ່ ແບບວ່າຄ້າຍໆກັບວ່າ ເວລາຟັງທຳມະນີ້ ຈິດຂ້ານ້ອຍນີ້ມັນຕັ້ງໝັ້ນທັນທີໂລດ ມັນຕ່າງກັບການຮັບຟັງແບບວ່າເອົາສະໝອງຟັງ ເວລາເອົາຈິດຟັງນີ້ນະ ເພາະວ່າເຮົາປະຕິບັດທຳມະ ເຮົາຕ້ອງປະຕິບັດທາງຈິດເດ້ ຖ້າຈິດເຮົາມັນເຂົ້າໃຈແລ້ວ ເຮົາຕ້ອງມາເຂົ້າໃຈໂຕອະນັດຕາໃຫ້ມັນລະອຽດວ່າເຮົາເຮັດຫຍັງກັບຈິດເຮົາບໍ່ໄດ້ ຖ້າວ່າມັນເຂົ້າໃຈແລ້ວມັນເຮັດຂອງມັນເອງ ເຮົາບໍ່ຕ້ອງສອນມັນດອກວ່າແນວນັ້ນແນວນີ້ ມັນເຮັດຂອງມັນເອງ ເພາະວ່າເຮົາມີຕົວຮູ້ຢູ່ໃນຈິດ ຈິດເຫັນຈິດເດ້ ຈິດໂຕໜຶ່ງເປັນຕົວຮູ້ ຈິດໂຕໜຶ່ງເປັນຕົວກະທຳ ເພາະມັນເຫັນ ຈຶ່ງວ່າຈິດເຫັນຈິດຢ່າງແຈ່ມແຈ້ງ ແລ້ວເຮົາຈຶ່ງຊິຮູ້ຈັກວ່າມັນຖືກມັນຜິດ ຊິເອີ້ນວ່າສຳປະຊັນຍະກໍວ່າແມ່ນ ຖ້າເຮົາຮູ້ຊື່ໆນີ້ ມັນລະລຶກໄດ້ຊື່ໆ ເຮົາກໍຍັງເຮັດຄືເກົ່າເດ້ ຖ້າໂຕສຳປະຊັນຍະເຮົາບໍ່ມີພໍທີ່ວ່າ ສະຕິສຳປະຊັນຍະມັນເປັນຂອງຕໍ່ກັນ ສະນັ້ນ ຄັນເຮົາມີສະຕິສຳປະຊັນຍະແລ້ວ ມັນດັບຄວາມບໍ່ຮູ້ຂອງເຮົາເອງນີ້ແຫຼະ ກໍຍ້ອນຄວາມບໍ່ຮູ້ຂອງເຮົານີ້ແຫຼະ ຈຶ່ງພາເຮົາມາເກີດຢູ່ນີ້ ເຮົາເກີດມາຈັກກີ່ພົບກີ່ຊາດແລ້ວກໍບໍ່ຮູ້ ສະນັ້ນນະ ເຮົາຕ້ອງສ້າງຕົວຮູ້ເຮົາຫຼາຍໆ ແລ້ວອັນອື່ນມັນຊິເປັນໄປເອງດອກ ສະນັ້ນນະ ເຮົາຈຶ່ງວ່າ ບາງຄົນກໍຊິຄິດວ່າ ເປັນຫຍັງຈຶ່ງມາຍົກແຂນກະດັກກະດໍ້ແທ້ ເພາະວ່າເວລາ 10 ມື້ນີ້ ຄັນຊິເວົ້າ ຫຼວງພໍ່ຕ້ອງຂ້ຽວເຮົາໃຫ້ຫຼາຍທີ່ສຸດ ເພາະວ່າຄັນໂຊກເຮົາດີ ເຮົາກໍສາມາດທີ່ວ່າສ້າງຕົວຮູ້ໄດ້ ຄັນສ້າງຕົວຮູ້ໄດ້ແລ້ວ ເຮົາກໍສະບາຍຂຶ້ນມາຂັ້ນໜຶ່ງ ເພາະວ່າຕົວຮູ້ຈະເປັນຜູ້ທີ່ວ່າທຳໜ້າທີ່ມາຮັກສາຈິດຂອງເຮົາ ໃຫ້ເຮົາລະຊົ່ວທຳດີ ແຕ່ໃນທີ່ສຸດແລ້ວເຮົາມາສັງເກດອີກ ປະຕິບັດໄປ ປະຕິບັດໄປຮອດຂັ້ນໜຶ່ງແລ້ວ ຄວາມດີມັນກໍຍັງເປັນທຸກອີກ ແລະ ຫຼັງຈາກນັ້ນເຮົາຈະຮູ້ຈັກວິທີທີ່ວ່າຊິເຮັດຈັ່ງໃດຖອດລະຫັດຂອງເຮົາອອກເອງ ຈາກອັດຕາທີ່ເຮົາມີຫັ້ນນະ ຄວາມຊົມນີ້ເປັນຄວາມດີກໍຍັງ ກໍທຸກຢູ່ ຄວາມຕິນີ້ກໍເຮົາບໍ່ມັກຢູ່ແລ້ວ ທຸກແນວນີ້ນີ້ອອກໄດ້ງ່າຍ ແຕ່ວ່າພໍມາປະຕິບັດ ເຮົາຈະຮູ້ຈັກປະຄອງ ກໍອາໄສສະຕິສຳປະຊັນຍະອີກນີ້ແຫຼະ ມາຮູ້ກາຍຮູ້ໃຈເຮົາຢູ່ຕະຫຼອດ ຈົນວ່າຖ້າວ່າປະຕິບັດໄປເຖິງຈຸດໃດຈຸດໜຶ່ງ ເຮົາສາມາດເຂົ້າໃຈໂຕເອງວ່າ ເຮົາເອົາໄປນຳໄດ້ ເຮົາເລືອກເກີດເອງໄດ້ ບອກແຕ່ເທົ່ານີ້ແຫຼະເນາະ ເພາະວ່າເວົ້າໄປຫຼາຍ ຫຼວງພໍ່ຕ້ອງໄດ້ເບິ່ງເວລາເດ້ ເວົ້າທຳມະນີ້ມັນບໍ່ສຸດຈັກເທື່ອ ໂອເຄ ຂໍໃຫ້ທຸກຄົນຈົ່ງສຳເລັດ ແລ້ວກໍມີດວງຕາທີ່ວ່າເຫັນທຳໃນທາງທີ່ຖືກຕ້ອງ ໃຫ້ເປັນດວງຕາທີ່ບໍລິສຸດ ເຫັນດັ່ງທີ່ພະພຸດທະເຈົ້າຕ້ອງການໃຫ້ເຫັນ ໃຫ້ໄດ້ປັນຍາທີ່ພະພຸດທະເຈົ້າຕ້ອງການໃຫ້ເຮົາໄດ້ ແລ້ວກໍຂໍໃຫ້ມີສິນ ສະມາທິ ປັນຍາ ທີ່ຄົ້ນເຖິງສັດຈະທຳທີ່ພະພຸດທະເຈົ້າຕ້ອງການໃຫ້ເຮົາພົ້ນທຸກເນາະ ສາທຸ ແລ້ວກະບຸນກຸສົນຄັ້ງນີ້ທີ່ຂ້ານ້ອຍໄດ້ມາປະຕິບັດຢູ່ນີ້ ຂໍໃຫ້ພະອາຈານຄຳແດງຈົ່ງມີສ່ວນ ແລ້ວກະວິບາກກຳອັນໃດທີ່ວ່າເພິ່ນເຄີຍພົບພໍ້ ກໍຂໍໃຫ້ເພິ່ນມີພະລັງທີ່ວ່າສາມາດເອົາຊະນະສັດຕູງູພິດໄດ້ເນາະ ຂ້ານ້ອຍເນາະ ສາທຸ ກໍລຳດັບຕໍ່ຈາກນີ້ໄປນະ ເຮົາ ກ່ອນທີ່ພະອາຈານເພິ່ນຈະໃຫ້ໂອວາດກ່າວຕໍ່ໄປ ເຮົາເພິ່ນໄດ້ຮັບສິນ ລາສິກ